ໄປອັງກິດເດ້ ຫຼັງ. ມາທັກທາຍສະບາຍດີ FC ກ່ອນ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຫຼ້າ ບໍ່ແມ່ນ ອຸ້ຍ ຊ່ອງ ບ່າວນຶກເຜົາໄປເນາະ. ມື້ນີ້ກໍມາຫາແມ່ເຖົ້າ ແມ່ນ ຄືເກົ່າເນາະ ແມ່ເຖົ້າທີ່ຍ່າງບໍ່ໄດ້ໄປບໍ່ເປັນເນາະ. ແມ່ນ. ເບິ່ງເຮືອນລາວເນາະ ທາງນັ້ນເນາະ. ແມ່ນ. ຈົນເນຍ ມັນ ໂອ້ ຄືຊິຫຼາຍປີເນາະ. ຫຼາຍປີແລ້ວ. ມື້ນີ້ກໍຊິໃຫ້ນ້ອງຫຼ້າຊ່ວຍແປພາສາມົ້ງໃຫ້ບ່າວນຶກເນາະ. ໂດຍ. ບ່າວນຶກບໍ່ຮູ້ພາສາມົ້ງເດ້. ພໍດີມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ແມ່ເຖົ້າເພິ່ນ ແມ່ຕູ້ເພິ່ນ 800,000 ກີບພີ່ນ້ອງເນາະ. ໃຫ້ຊື້ຢາກິນເນາະ. ຜູ້ໃຫຍ່ເພິ່ນກໍໃຫ້ບ່າວນຶກຊື້ອັນຢາໂອເມກາ ແຕ່ ໂອເມກາ ບໍ່ທັນພີ່ນ້ອງເນາະ ບໍ່ທັນກໍເລີຍໜ້າຈະເອົາເງິນສົດໃຫ້ແມ່ເຖົ້າເພິ່ນ ໃຫ້ແມ່ເຖົ້າເພິ່ນເອົາໃຫ້ອັນຫຼານເຖົ້າໄປຊື້ໜ້າຈະໄດ້ຢູ່ເນາະ. ຝາກເພິ່ນຊື້ໃຫ້ກໍໄດ້ເນາະ. ເພາະວ່າມື້ນັ້ນແມ່ເຖົ້າເພິ່ນກໍວ່າຢາກຫຍັງ ຢາກມີເງິນຊື້ຢາກິນເພື່ອໃຫ້ມີແຮງເນາະ. ແມ່ນ ບຳລຸງຮ່າງກາຍໃຫ້ມີແຮງໜ້ອຍໜຶ່ງ. ໂອເຄ ດຽວເຮົາເຂົ້າໄປຫາແມ່ເຖົ້າເພິ່ນໄດ້ເນາະ. ໂອ້ ສະບາຍດີລະ. ໂອ້ຍ ດຽວ ສະບາຍດີ. ໄປລ້າງຖ້ວຍບໍ່? ລ້າງຖ້ວຍ. ໂດຍ ໄປ ເຂົ້າໄປເນາະ. ໂດຍ. ປ້າດ ເບິ່ງພີ່ນ້ອງເນາະ ຈົນພັງໝົດແລ້ວ. ແມ່ເຖົ້ານອນບໍ່? ແມ່ເຖົ້າ ແມ່ເຖົ້າ ເປີດໄຟໜ້ອຍໄດ້ບໍ່? ເຮັດເອົາ. ອໍ ຍັງນະ ເຮັດບໍ່ເປັນ. ໂອ້ຍ ຫຼານນອນນຳບໍ່? ສະບາຍດີ. ໂດຍ ແຈ້ງບໍ່? ແຈ້ງດີ ມານັ່ງເລີຍ. ໂອ້ ອັນນີ້ໄມ້ໄລ່ໄກ່ບໍ່? ໄລ່ໄກ່. ໂອ້ ໄມ້ໄລ່ໄກ່ບໍ່? ໂອ້ ໄກ່ແລ່ນອອກທາງນັ້ນກໍໄດ້ເນາະ ແລ່ນອອກແລ່ນເຂົ້າຢູ່ຫັ້ນ. ແມ່ນ. ແລ້ວຫຼານໃຜເດ້ ເຂົ້າໄປ. ອັນນີ້ປາເຈຍ. ໂອ້ ຫຼານໃຜໄປຮັບຈ້າງ ແລ້ວຫຼານຊາຍໄປຫຼິ້ນ. ອ້າວ ຜົວໄປຫຼິ້ນ. ແມ່ນ ແມ່ເມຍໄປຮັບຈ້າງ. ໂອ້ ເມຍໄປຮັບຈ້າງຫາເງິນ. ໂດຍ ໂອ້ ຮັບຈ້າງຈີນ. ແມ່ນ ຜູ້ໃຫຍ່ຍ່າງຫັ້ນຕິ ເພິ່ນຍ່າງກຳລັງກັບຫັ້ນນະ ເມື່ອກີ້ເຮົາເຮັດຫັ້ນນະ. ໂອ້ ອັນນີ້ແມ່ນລູກເນາະ. ປາດໂທ້ ໄປຢຽບອີ່ຫຍັງມາພີ່ນ້ອງເອີຍ ເປື້ອນໝົດເດ້. ໂຕນີ້ ມາໂຕນີ້ນະ ບໍ່ ໂຕນີ້ເຈັບຫົວແລ້ວເຂົາເອົາຢາໃສ່ແລ້ວມັນອອກໄປຢາ. ອັນນັ້ນມາຕາເຮົາເຕີໄປຢາ. ໂອ້ ອັນນີ້ເອົາຢາໃສ່ບໍ່? ແມ່ນ ໂຕນີ້ຈຸດດຳໆນີ້ນະ. ຈຸດດຳໆນີ້ນະ. ແມ່ນ ເຮົາເຈັບຫົວແລ້ວເຮົາ. ແລ້ວອັນນີ້ເດ ຄືຂີ້ຝຸ່ນນີ້ ແມ່ນຫຍັງອັນນີ້? ອັນນີ້ຂີ້ຝຸ່ນ ເພາະວ່າໂຕນີ້ມີຈຸດດຳໆນີ້ນະ. ອັນນີ້ດຳໆນີ້. ແມ່ນ ເຫັນແລ້ວ. ແມ່ນ. ເຂົາໃສ່ຢາບໍ່? ແມ່ນ ເຈັບຫົວແລ້ວ ເຂົາເຈັບຫົວແລ້ວຈະເອົາຢາມາປວດໃສ່ຕີນມື. ເຈັບຫົວເອົາຢາມາໃສ່. ແມ່ນ ແລ້ວຄ່ອຍວ່າມັນອອກແບບນີ້ ແລ້ວເພິ່ນວ່າມັນເຈັບຫົວແລ້ວມັນຈະດີ. ນອນດົນແລ້ວບໍ່ນີ້? ປືນເດແລ້ວ. ຫາຈະຫຼັບນີ້. ປືນເດແລ້ວ ແຕ່ວ່ານອນດົນແລ້ວບໍ່ຊີ້ເນາະ. ປືນເດ ປືນເດ ແລ້ວ ນອນດົນແລ້ວ. ປືນເດແລ້ວ ແມ່ນບໍ່? ແມ່ນ ປືນເດ. ປືນເດ. ແມ່ນ ນອນດົນ. ນີ້ຂໍປືວ່າຫາຈະນອນ. ບໍ່ ອ້າຍວ່າ ຖາມວ່າ ປືນເດແລ້ວ ແປວ່ານອນດົນແລ້ວບໍ່ຊີ້ແມ່ນບໍ່? ແມ່ນ. ລໍແປວ່າບໍ່ຫັ້ນເນາະ ບໍ່ແມ່ນ. ລໍແປວ່າມາ. ໂອ້ ແມ່ນບໍ່? ແມ່ ບໍ່ໄດ້ຕາຍ. ໂອ້ຍ ໄປ ມານີ້ ດີແລ້ວບໍ່ ເຈັບຫົວມື້ນັ້ນນະ? ໂອ້ ຄຳຮູ້ແທ້ ເອົາຕັ້ງໃຫ້ຕາກ້ອງນັ່ງ. ອໍ ເທີ ໄປເອົານ້ຳບໍ່? ແມ່ນ. ແຕ່ງກິນຖ້າຫຼານເຜີ. ໂອ້. ຕິໂຍ ໜຶຕົວໄປເອົາໄປຂໍເຊົ່າເຮີ. ແກເນາະ ຄວາ ລໍໄປກູ ແກກໍກູເຈົ້າຕົວລະນອນນະ. ແມ່ເຖົ້າອາບນ້ຳແລ້ວບໍ່ມື້ນີ້ນະ? ອັນ ກໍຕາດາເດ້ເນາະ ລາຕາອາບແລ້ວ. ເອົາແລ້ວ. ອໍ ຜູ້ໃດອາບໃຫ້? ນີ້ຕື່ມບໍ່ກໍໄດ້. ແມ່ນຫຼານນ້ອຍ. ເອ ຕູແມ່ຢອດນັງກາເລາະ. ຫຼານນ້ອຍເອົານ້ຳໃສ່ນີ້ແລ້ວເພິ່ນອາບເອງ. ອໍ ອາບເອງບໍ່? ແມ່ນ. ອໍ ຄັນອາບແລ້ວກໍເອົາສາດນີ້ຂຶ້ນ. ແມ່ນ ແລ້ວອາບນີ້ ນ້ຳລົ້ນໄປລຸ່ມ. ອໍ ມາແລ້ວ. ຍ່າງມາເມື່ອກີ້ຫັ້ນບໍ່? ແມ່ນ ຍ່າງມາເມື່ອກີ້. ໂອ້ ສະບາຍດີ. ສະບາຍດີ. ອໍ ໄປຮັບຈ້າງບໍ່? ໄດ້ຈັກແສນມື້ນີ້ນະ? ໄດ້ 200,000. ໄດ້ 200,000 ກີບ ປະມານ 300 ບາດພີ່ນ້ອງເນາະ ມື້ໜຶ່ງ. ໂອ້ ຜົວໄດ້ບໍ່ໄປນຳບໍ່? ຜົວໄປຫຍັງ? ຜົວໄປຫຼິ້ນ ນອນຢູ່ຫັ້ນຕິຜົວ? ໄປຢອດ ໄປໄລ່ເອີ. ຮະ? ໄປໂລດ. ບໍ່ນອນແລ້ວ ໄປທ່ຽວໄປຫຼິ້ນ. ໄປແລ້ວ. ບັດນີ້ຊິລົມນຳຫຼານໃພ້ແມ່ຕູ້ນີ້ແດ່ ມານັ່ງນີ້. ຈ້ະ. ອໍ ບັງແມ່ເຖົ້າເນາະ. ບັງແມ່ເຖົ້າ. ບໍ່ເປັນຫຍັງເນາະ ຈັກໜ້ອຍໜຶ່ງ. 3 ນາທີ. ນ້ອງໄປຫາເງິນ. ໂດຍ ແລ້ວຜົວນ້ອງໄປຫຼິ້ນ ແມ່ນບໍ່? ແມ່ນ. ເຮັດແນວບໍ່ດີເດ້ຕິ ແມ່ນບໍ່? ແມ່ນ. ໂອ້ ນ້ອງບອກບໍ່ຟັງບໍ່? ຫ້າມບໍ່ຟັງບໍ່? ບໍ່ ບໍ່ຟັງ. ຫ້າມບໍ່ຟັງ ບໍ່ຟັງແລ້ວ ທ່ຽວໄປຫຼິ້ນກິນຟຸມເຟືອຍໄປລະລະ. ໂດຍ. ນ້ອງໄປຮັບຈ້າງນີ້ໄດ້ເງິນມາກໍໃຫ້ຜົວ ໃຫ້ບໍ່? ແຕ່ລະມື້ກໍບໍ່ໃຫ້ ແຕ່ລະມື້ກໍໃຫ້. ອໍ ບາງມື້ກໍໃຫ້ ບາງມື້ກໍບໍ່ໃຫ້. ໂດຍ. ມື້ນີ້ເມື່ອຍບໍ່? ເມື່ອຍ. ເມື່ອຍ. ອໍ ມື້ນີ້ໄປເຮັດ ປູກບໍ່? ປູກໝາກຖົ່ວບໍ່ ຫຼືວ່າໝາກໂມ? ໝາກໂມ. ເດັດຍອດໝາກໂມບໍ່? ແມ່ນບໍ່? ຫຼືວ່າເກັບໝາກໂມບໍ່? ເດັດຍອດ ເດັດຍອດໝາກໂມ. ອໍ ຢູ່ທາງໃດ? ທາງໄຊຍະພຸ້ນບໍ່ ຫຼືວ່າທາງເມືອງພຽງ? ອໍ ທາງເມືອງພຽງ ແສງຈະເລີນນີ້ຕິ? ໂດຍ. ນັ່ງໄປແມ່ນບໍ່ ຫຼືວ່າກົ້ມ? ນັ່ງ. ນັ່ງໄປເນາະ ນັ່ງໄປ. ໂດຍ. ໂອ້ ໄດ້ເງິນແຕ່ 200,000 ກີບ. ໂດຍ. ມາຕິ? ບໍ່ ບໍ່ແມ່ນ. ບໍ່ແມ່ນ. ປົກກະຕິລາວໄປຫຼິ້ນແລ້ວ ລາວມາຈັກໂມງ ຜົວນະ? ແຕ່ລະມື້ປະມານ 11 ໂມງ. ຮະ? 12 ໂມງ. ອໍ 12 ໂມງທ່ຽງຄືນພຸ້ນນະ. ແຕ່ລະມື້ລາວກໍ 3 ໂມງ 4 ໂມງ. 3 ໂມງ 4 ໂມງເດິກ ຊິແຈ້ງນະ. ເຊົ້າ. ເຊົ້າ ໂອ້ 3 ໂມງເຊົ້າແລ້ວເນາະ. ປ້າ ແລ້ວນ້ອງກໍຍັງທົນເນາະ. ເປັນຫຍັງ? ຄັນແມ່ນຄົນອື່ນນີ້ 100% ເຂົາບໍ່ຢູ່ແລ້ວ ເຂົາບໍ່ທົນເນາະ. ແຕ່ນ້ອງນີ້ເປັນຫຍັງ? ຮະ? ທົນວ່າມີລູກແດ່ເດ້. ມີລູກແດ່. ເອົາ ບາງຄົນນີ້ ຄັນຜົວເປັນແນວນັ້ນແລ້ວ ກໍເອົາລູກໄປຢູ່ນຳແມ່ເຖົ້າຢູ່ ມີບໍ່? ມີແມ່ບໍ່? ພໍ່ແມ່ນ້ອງມີບໍ່? ມີ ແຕ່ວ່າປະ. ພໍ່ແມ່ປະກັນ. ພໍ່ແມ່ປະກັນ. ໂດຍ. ແລ້ວນ້ອງໄປຢູ່ກັບຜູ້ໃດຜູ້ໜຶ່ງບໍ່ໄດ້ບໍ່ຊັ້ນນະ? ຢູ່ກັບ ສົມມຸດແມ່ດີກໍຢູ່ນຳແມ່. ພໍ່ກໍເອົາແມ່ມາແລ້ວ. ເຂົາບໍ່ໃຫ້ຢູ່ບໍ່? ບໍ່. ສົມມຸດນ້ອງບໍ່ໃຫ້ຢູ່. ແມ່ມັນບໍ່ຮັກເດ້. ອໍ ແມ່ໃໝ່ບໍ່ຮັກ ແມ່ໃໝ່ບໍ່ຮັກ. ແລ້ວບັດນີ້ພໍ່ໃໝ່ເດ້? ລາວກໍບໍ່ຮັກຄືກັນ. ບໍ່ຮັກ. ໂອ້ ເປັນແນວນັ້ນ. ແມ່ໃໝ່ ແມ່ໃໝ່ນີ້ຢູ່ບ້ານໃດ? ຢູ່ນ້ຳປຸຍ. ປຸຍ ນ້ຳປຸຍ. ແມ່ໃໝ່ ເຂົາເປັນຄົນມີຢູ່ບໍ່? ເປັນຄົນມີ ເປັນຄົນມີເງິນບໍ່? ບໍ່. ທຳມະດາ. ທຳມະດາ. ເຮືອນແບບໃດ? ເຮືອນແບບນີ້. ບໍ່. ເຮືອນຫຍັງ? ສັງກະສີ ກະເບືອງ. ເຮືອນກະສີ. ສັງກະສີບໍ່? ແມ່ນ. ອໍ ແລ້ວແມ່ ພໍ່ໃໝ່ເດ້ ບັດນີ້ພໍ່ໃໝ່ເດ້? ແມ່ນ້ອງໄປເອົາພໍ່ໃໝ່ ພໍ່ໃໝ່ຢູ່ບ້ານໃດ? ພໍ່ໃໝ່ເດ້ບັດນີ້? ຢູ່ບ່ອນໃດ? ຢູ່ວຽງຈັນ. ອໍ ແມ່ນ້ອງໄປເອົາພໍ່ໃໝ່ຢູ່ວຽງຈັນ. ເຂົາໄດ້ມີບໍ່ທາງນັ້ນພຸ້ນ ວຽງຈັນພຸ້ນ? ມີ. ມີ. ບໍ່ເບິ່ງລູກເລີຍ ບໍ່ເບິ່ງນ້ອງເລີຍບໍ່? ແມ່ບໍ່ເບິ່ງນ້ອງເລີຍບໍ່? ນ້ອງຊອກກ່ອນ. ບໍ່ເບິ່ງ. ເບິ່ງແຫຼະ. ເບິ່ງເດ້. ເຂົາຝາກເງິນໃຫ້ໄດ້ບໍ່? ບໍ່ ບໍ່ຝາກ. ບໍ່ຝາກ. ເພິ່ນກໍຖາມ ໂທຖາມເຂົາວ່າຢູ່ຈັ່ງໃດຊີ້ຕິ. ອໍ ບໍ່ຝາກເງິນໃຫ້ຈັກກີບ. ບໍ່. ປະກັນດົນແລ້ວບໍ່ ພໍ່ແມ່ນ້ອງຫັ້ນນະ? ອັນນີ້ຊິເຈົ້າເດເນາະ ປະດົນແລ້ວ. ຈັກປີ? ອັນນີ້ຊິເຈົ້າ 7 ປີແລ້ວ. ອໍ 7 ປີແລ້ວ. ຕັ້ງແຕ່ພໍ່ແມ່ແຍກທາງກັນຫັ້ນ ແມ່ນ້ອງໄດ້ຝາກເງິນໃຫ້ນ້ອງບໍ່? ບໍ່ ບໍ່ຝາກ. ບໍ່ຝາກເນາະ. ມີແຕ່ຢູ່ນຳ. ແມ່ມີ ແມ່ໄປເອົາພໍ່ມາແລ້ວກໍມີ ແຕ່ວ່າພໍ່ມາບໍ່ຮັກ ແລ້ວກໍບໍ່ຝາກເງິນໃຫ້. ເອົ້າ ພໍ່ແມ່ ພໍ່ໃໝ່ບໍ່ຮັກ. ບໍ່ຮັກແມ່ບໍ່ ຫຼືວ່າບໍ່ຮັກລູກ? ບໍ່ຮັກລູກ. ບໍ່ຮັກ. ອໍ ແລ້ວບໍ່ຝາກເງິນໃຫ້. ເປັນຄົນມີແລ້ວເດ້. ອໍ ຄົນມີແລ້ວເນາະ ບໍ່ສົນໃຈແລ້ວເນາະ ຄົນທຳມະດາຄືເຮົາເນາະ. ແລ້ວ ກະຍ້ອນແນວນີ້ແຫຼະເນາະ ຈຶ່ງຍັງຢູ່ນຳຜົວແມ່ນບໍ່? ບໍ່ມີບ່ອນຢູ່ເນາະ ຈຳເປັນໄດ້ຢູ່. ໂດຍ. ທັງໆທີ່ຜົວກໍເປັນຄົນມັກຫຼິ້ນມັກກິນເນາະ ມາດຶກດື່ນທ່ຽງຄືນ ບາງທີກໍໝົດຄືນ ຕອນເຊົ້າຈຶ່ງມາເນາະ 3-4 ໂມງເຊົ້າຈຶ່ງມາເຮືອນ. ບໍ່ເບິ່ງອີ່ຫຍັງຈັກຢ່າງເລີຍເນາະ. ບໍ່ ລາວບໍ່ເບິ່ງບໍ່ແຍງອີ່ຫຍັງເລີຍເນາະ ມີແຕ່ໃຫ້ນ້ອງ ສ່ຳກັບນ້ອງນີ້ເປັນ ກໍອວຍຂໍອາຈີລີ ປົນໂຕກໍໃຊ້ໄດ້ວ່າໄດ້ເຈນະ ປຽວແຕ່ວ່າປາກຄໍ ບໍ່ ບໍ່ສົນໃຈຫຍັງເນາະ. ບໍ່ສົນໃຈຫຍັງ ສົນໃຈຫຍັງເລີຍ. ຢູ່ ບໍ່ຮູ້ຫຍັງເລີຍ ບໍ່ຮູ້ຫຍັງເລີຍ ຂີ້ອາຍອີກແດ່ເນາະ. ຕອນອ້າຍມາແຕ່ລະເທື່ອນີ້ແລ່ນເຂົ້າປ່າ ນີ້ກະພຸ້ນ ໄປຢູ່ເຮືອນເຂົາພຸ້ນເນາະ. ຄືມື້ນັ້ນນ້ອງເພິ່ນໄຫ້ພີ່ນ້ອງ ຜົວແຍ່ງເອົາເງິນ ຍາດເອົາເງິນແມ່ນບໍ່? ຂໍເງິນ ນ້ອງກໍບໍ່ຢາກໃຫ້ ແບບນັ້ນເອົານະ ດຶງອອກຈາກມືອີ່ຫຍັງມື້ນັ້ນພີ່ນ້ອງເນາະ. ນັ້ນຮັກຜົວເດ້ ຮັກຜົວບໍ່? ບໍ່ ຮັກຫຼາຍບໍ່? ບໍ່ຮັກລູກ ຮັກລູກ ເຂົາກໍບໍ່ຮັກເຮົາເນາະ. ຄັນເຂົາຮັກເຮົາ ເຂົາກໍຕ້ອງເບິ່ງແຍງ ຕ້ອງຫາເງິນນຳກັນ ສູ້ໄປນຳກັນ. ແຕ່ນີ້ເມຍໄປຫາລຳບາກຜູ້ດຽວ ເມຍໄດ້ເງິນມາ ຜົວກໍໃຊ້ໄປຟຸມເຟືອຍ ມາຍຸມາຍະ ບໍ່ຮັກແລ້ວອັນນີ້ ແຕ່ຈຳເປັນເນາະ. ບໍ່ມີບ່ອນໄປແລ້ວກໍຈຳເປັນ. ບໍ່ມີບ່ອນຢູ່ແລ້ວເນາະ ຈຳເປັນຢູ່ເນາະ ອົດທົນໄປ. ໂດຍ. ຄືຊິເປັນລາຍໄປຕິກໆ ຕິ ຜົວນ້ອງໄປຫຼິ້ນໄປກິນນີ້ນະ ຄືຊິບໍ່ມີມື້ຫຼຸດຜ່ອນຈັກໜ້ອຍໄດ້ຕິບໍ່? ມາແລ້ວເດ້. ບໍ່ແມ່ນ ບໍ່ແມ່ນບໍ່? ບໍ່ ບໍ່ແມ່ນ. ອໍ ນີ້ແມ່ນລູກເຂົານີ້ບໍ່? ມື້ນີ້ໄປຫາເງິນນຳກັນຈັກຄົນ ຫຼາຍບໍ່? ຫຼາຍ. ອໍ ບາງຄົນນີ້ບໍ່ມີເຂົ້າກິນ ບໍ່ມີອີ່ຫຍັງ ຍັງນອນຫຼິ້ນເຊີຍໄດ໋ ແຕ່ນ້ອງນີ້ຍັງສູ້ຊີວິດເນາະ. ເພາະວ່າເຮົາບໍ່ມີ ແລ້ວກໍໄປຫາເງິນນຳເຂົາ ໄປຈ້າງນຳເຂົາຫັ້ນນະ. ແຕ່ລະຄົນເນາະ ຜູ້ໃດກໍເປັນຕາອີ່ຕົນເບິດ ທັງຫຼານນ້ອຍ ທັງຫຼານເຜິ້ ທັງແມ່ຕູ້. ໄປຫາເງິນມື້ນີ້ຄິດຮອດລູກບໍ່? ຄິດຮອດ ຄິດຮອດ. ອໍ ເຫື່ອໄຫຼໄຂ່ແຕກຢູ່ນະ. ເມື່ອຍແຮງເນາະ ອົດທົນເນາະ ສູ້ເດີ. ຊິໄປອາບນ້ຳຢູ່ໃສ? ອາບຢູ່ເຮືອນເຂົານີ້ບໍ່? ແມ່ນບໍ່? ນ້ອງເພິ່ນເບິ່ງອາຍຸນ້ອຍ ເບິ່ງຜູ້ນ້ອຍ ແຕ່ວ່າອາຍຸ 18 ປີແລ້ວແມ່ນບໍ່? ແມ່ນ. 18 19 ແລ້ວບໍ່? 18 18 ອໍ 18 ປີແລ້ວ ແຕ່ວ່າເປັນຄົນນ້ອຍຊື່. ທຳອິດບໍ່ນຶກກໍຄິດວ່ານ້ອງຊື່ຫຍັງເກາະ? ຊື່ຊົວ. ຄິດວ່ານ້ອງຊົວ ຊົວ ນ້ອງຊົວ. ຄິດວ່ານ້ອງຊົວນີ້ ອຸ້ມຫຼານຢູ່ ເຈ້ຍຫຼານຢູ່ທາງຫຼັງພຸ້ນ ຕອນອ້າຍມາທຳອິດ ຕອນປີກາຍພຸ້ນ. ປີກາຍ 2025 ປີກາຍເນາະ ປີກາຍປີກ່ອນນີ້ແຫຼະ. ເບິ່ງ ເອົ້າ ຖາມໄປຖາມມາ ອັນນີ້ແມ່ນລູກວ່າຊັ້ນ. ເອົ້າ ຕົກໃຈໝົດ. ຖາມອາຍຸແລ້ວ ກໍໄຄແດ່ ຄິດວ່າເບິ່ງແລ້ວຄືອັນອາຍຸ 10 ປີນີ້ບໍ 10 11 ປີນີ້ນະ. ເອົ້າ ມີລູກແລ້ວເນາະ. ຕອນນັ້ນມາກັບເອື້ອຍລີ ກັບສາວລີ ພີ່ນ້ອງເນາະ. ເບິ່ງນ້ອງຊົວ ອັນອຸ້ມລູກຢູ່ ຄິດວ່າເບິ່ງນ້ອງໃຫ້ອັນແມ່ຫັ້ນນະ ໃຫ້ພໍ່ແມ່ຫັ້ນນະ ແມ່ໄປເຮັດວຽກຫັ້ນນະ. ແມ່ຕູ້ເພິ່ນກໍຢູ່ແບບນີ້ພີ່ນ້ອງເນາະ. ແຂງແຮງ ມວຍຊໍ ມວຍຊໍ ອີ່ຫຍັງ ກໍບໍ່ມວຍຊໍ ມີແຮງຂຶ້ນແລ້ວບໍ່? ບໍ່ມີ ບໍ່ມີແຮງ ບໍ່ມີແຮງ. ຫາຍໃຈຟືດ ຫາຍໃຈກໍຟືດ. ຄັນເອົາເງິນນີ້ໃຫ້ນ້ອງຊື້ຢາໄດ້ບໍ່? ໃຫ້ຊື້ຢາ ແຕ່ວ່າ ໂອ້ຍເນາະ ຜົວກໍເອົາເງິນໃຫ້ຜົວ ຜົວ ນ້ອງຂັບລົດກໍເປັນນະ? ໂອ້ຍ ສົມມຸດເອົາເງິນໃຫ້ເຂົາຄົນອື່ນ ບໍ່ຕ້ອງໃຫ້ຜົວນ້ອງໄປຊື້ຢາໃຫ້ແມ່ເຖົ້າໄດ້ບໍ່? ໄດ້ບໍ່? ໄດ້ເນາະ. ມີ ມັນຕ້ອງໄປໃຫ້ອັນແມ່ເຖົ້າຢ່າງນັ້ນເນາະ. ໂດຍ. ມີຜູ້ໃຫຍ່ໃຈບຸນເພິ່ນຢູ່ທາງເມກາ ມາລີມົນຍາເຈົ້າ. ກໍຍ້າຍໄປຢອດຊວດເອົາກ່ອນເນາະ. ຝາກໃຫ້ 800,000 ກີບ ໃຫ້ຊື້ຢູ່ຊື້ກິນ ແລ້ວກໍຊື້ຢາ. ຜູ້ໃຫຍ່ເພິ່ນກໍໃຫ້ຊື້ໂອເມກາ ຢາໂອເມກາບໍ. ເຮົາບໍ່ນຶກບໍ່ທັນພີ່ນ້ອງ ມື້ນີ້ກໍມາແວະຫຼາຍບ່ອນເດ້ ຕ່າງເຄື່ອງຫຼາຍເນາະ. ໃສ່ ຫຼານນ້ອຍ ຫຼານຍິງເມື່ອກີ້ໄປໃສເລາະ? ນ້ອງຜູ້ຍິງເມື່ອກີ້ນະ. Pais tsev lawv nyob tom Mường Phiêng. Lawv tuaj tsaus ntuj los ces ib pliag ces lawv pais. ອັນນີ້ຂະໜົມໃຫ້ແມ່ຕູ້ເດີ. ມາຂະໜົມດອກກ້ອນນະ. ເອົ້າ ຂະໜົມເອລເຊກໍຍັງແຕ່ຖົງດຽວ. ເອົາ ກິນລີນກ່ອນ. ເອົາ ຍັງຂະໜົມອັນນີ້ຢູ່. ດຽວ ຫຼານນ້ອຍໄປລ້າງຖ້ວຍລ້າງບ່ວງຕັກນ້ຳບໍ? ມື້ນີ້ບໍ່ເຮັດກິນບໍ? ຫຶ? ມື້ນີ້ບໍ່ແຕ່ງກິນບໍ? ແຕ່ກໍບໍ່ຕ້ອງອວກຄົນນອກແຕ່ ບໍ່ອວກໝໍນອກແຕ່. ໂອ້ຍ ມັນກໍຈະເຮັດແຫຼະ ແຕ່ເພິ່ນຫ້າມມາ ຈັກໜ້ອຍຄ່ອຍເຮັດ. ບໍ່ຕ້ອງໃຫ້ຜົວນ້ອງເຫັນເດ້. ເຈົ້າເນຍນ້ອຍຊອ ໝໍຕອນນາງເຈົ້າໝູ ໂອຊີດອນດີແຕ່ລະ ປາຕໍ່ກໍຢອດຊົ່ວດາວນີ້ຕາຍແກ ແຊກໍນ້ອຍບໍ່ມາ ໜຶ່ງເປົາຊົ່ວເລີຍຈະແຕ່ເຮັດເນຍ ຢອດຊົ່ວຈີລໍ ກໍຢູ່ໄອ້ ມາເລີຍໝໍຂໍເນຍ. ຜົວນ້ອງເຫັນຈັກໜ້ອຍ ຢອດຈະໝໍຕອນນາງປອງຈະ ຂໍເງິນນຳແມ່ເຖົ້າ ແມ່ເຖົ້າບໍ່ໃຫ້. ໝໍເຂົາເຈຍຢອດຍານນົງແຮນນະເຕີ ເປົາຊົ່ວຈີເຈເນຍມາລີຢູ່ບໍ່? ແຕ່ລະໝໍເຕົາ 200,000 ລໍຊຸນະ. 800,000 ກີບເດີ ຜູ້ໃຫຍ່ເພິ່ນຢູ່ທາງອາເມລິກາຝາກໃຫ້. ແມ່ເຖົ້າໄຫວແລ້ວ ແມ່ເຖົ້າຈະໃຫ້ຫຼານໄປ. 200,000 200,000 ແມ່ນບໍ່? ແມ່ນ 800,000 ກີບ. ຜູ້ໃຫຍ່ໃຈບຸນຢູ່ທາງອາເມລິກາຝາກໃຫ້ເຮົາເດີ. ໃຫ້ເຈົ້າຫຼາຍໆເດີ. ໂດຍ ຂອບໃຈຫຼາຍ. ຫຍັບມາ ຫຍັບມາຖ່າຍແມ່ເຖົ້າມາໝໍ ແຈ້ງດີບໍ່? ເກັບໄວ້ຊື້ຫຍັງກິນເດີ. ຢາກກິນຫຍັງກໍໃຫ້ຫຼານເຜີຊື້ໃຫ້ເດີ. ຢາອີ່ຫຍັງກໍໃຫ້ຫຼານເຜີຊື້ໃຫ້ເດີ. ຄືຢູ່ຮ້ານປາໂພນີ້ໜ້າຈະມີຢູ່ ຮ້ານປາໂພ. ຮູ້ຮ້ານປາໂພບໍ່ ນ້ອງຊົ່ວ? ຂະໜົມ ແລ້ວກໍໃຫ້ ນີ້ ໃຫ້ຫຼານກິນນຳເດີ ຂະໜົມ ຫຼານເນາະ ຂະໜົມນຳ. ອີ່ເພື່ອນກໍບອກວ່າຂະໜົມເຈົ້າແມ່ອ້າງເກີນໜ້ອຍ. ດຽວຂະໜົມມາຫຼາຍຢູ່ ແຕ່ວ່າແຈກຫຼານນ້ອງລາເດ້ ແລ້ວກໍອັນນ້ອງນັ້ນເດ້ ຢູ່ເຮືອນນ້ອງອາປົງເດ້. ຈັ່ງໃດກໍສູ້ໆເດີ ນ້ອງຊົ່ວເດີ. ເງິນທີ່ຫາໄດ້ມື້ນີ້ນີ້ ຊິຊື້ຫຍັງ? ເຮັດຫຍັງ? ຊື້ເຂົ້າ. ຊື້ເຂົ້າ. ມັນບໍ່ມີແທ້ໆ ກະເງິນນຳແມ່ເຖົ້າທີ່ຜູ້ໃຫຍ່ເພິ່ນຝາກນີ້ໄປຊື້ກໍໄດ້ເດີ. ຊື້ຢາໃຫ້ແມ່ເຖົ້າເດີ. ໂອ້ ມື້ນີ້ຜົວນ້ອງຄືຊິບໍ່ມາແລ້ວເນາະ. ບໍ່ ບໍ່ມາ. ນ້ອງຄິດຮອດຜົວບໍ່? ຮັກຜົວບໍ່? ບໍ່ ບໍ່ຮັກ. ບໍ່ ກໍລາວບໍ່ຮັກນ້ອງເລີຍເນາະ ຊິຮັກລາວຈັ່ງໃດຝ່າຍດຽວ. ເສຍໃຈບໍ່ນ້ອງ? ໂດຍ. ບາງຄັ້ງນີ້ນ້ອງໄຫ້ບໍ່? ເສຍໃຈຫຼາຍບໍ່? ໄຫ້. ໄຫ້ ເສຍໃຈຫຼາຍ. ເສຍໃຈຫຼາຍເນາະ. ໂອ້ ຜົວເປັນອັນນັ້ນເນາະ. ໃນຄອບຄົວເຮົາກໍລຳບາກເນາະ ຜົວໄປເຮັດອັນນັ້ນອີກ ຍິ່ງຊ້ຳເຕີມອີກເນາະ. ມີແຕ່ນ້ອງຊົ່ວນີ້ແຫຼະເປັນເສົາຫຼັກຂອງຄອບຄົວ ໃຊ່ບໍ່? ຫຼານໄປທ່ຽວເນາະ ຫຼານຊາຍໄປທ່ຽວ ໄປທ່ຽວເດິກ. ອາຈານນະ ເວົ້າ ເນີຍເຕຍ ນັ່ງໄປໂອຊີ ໄປໂອຊີລີລີເລີ. ບໍ່ດີເນາະ ໄປໂນເລີ. ບໍ່ຫາຮັບຈ້າງນຳເມຍ. ນາງຈຶ່ງລໍ ຍາໝູໂອຊອເຕເລ ຍາໝູນະ ເຈຍາໄປຫຼັງເລີຍເນາະ ຍານີ້ໜູໝູຍາອີຫຼັງ ຫາຊິເຕົ້າໝູເລຍ ດຽວນີ້ໜູຍໍໂອໄລໂອຊີຊື່ ຍາໝູຍາອີຫຼັງເຕົ້າຊື່ ເວົ້າບໍ່ໄດ້ເດ້ ເພິ່ນກະໄປລົບໄປຫຼິ້ນບໍ່ຟັງຄວາມ ເພິ່ນກະເວົ້າຢູ່ ແຕ່ເວົ້າບໍ່ໄດ້. ລາວກໍປາກໄດ້ບໍ່? ນັ້ນນະ ໄດ້ ແຕ່ວ່າພາສາລາວບໍ່ຄ່ອຍເປັນຕິ ຫຼືຈັ່ງໃດ? ພາສາລາວເປັນຢູ່ບໍ່? ນາງບໍ່ໃຈລຸງເນາະ ເວົ້າເປັນ ເປັນ ດື້ຊິເນາະ ອໍ ແຕ່ລະມື້ແຕ່ລະວັນບໍ່ມີຄວາມສຸກເລີຍເນາະ ມີແຕ່ຄິດກັບຜົວກັບແມ່ເຖົ້າເນາະ ແມ່ຕູ້ ບໍ່ຕ້ອງຄິດຫຼາຍ ຄິດຫຼາຍມັນກໍໄຫ້ ບໍ່ຕ້ອງຄິດຫຼາຍ ຄິດຫຼາຍກໍໄຫ້ເນາະ ຕອນນີ້ກໍຊິໄຫ້ແລ້ວ ຄິດກໍໄຫ້ ບໍ່ຄິດກໍແລ້ວໄປເນາະ ຢູ່ໄປຊື່ ແລ້ວມື້ແລ້ວວັນໄປຊື່ເນາະ ພໍເປັນອັນນີ້ກໍບໍ່ຮູ້ຊິ ອະນາຄົດເປັນຈັ່ງໃດເນາະ ມີຄວາມພັດທະນາໄປເນາະ ຕົນພີ່ນ້ອງເນາະ ເມຍເຮັດຜູ້ດຽວເນາະ ຜົວໄປເລາະຫຼິ້ນກິນເຫຼົ້າເມົາຢາໄປ ອີ່ຕົນນ້ອງຊົ່ວນີ້ນະ ເຮັດຜູ້ດຽວ ລ້ຽງລູກ ລ້ຽງຜົວ ລ້ຽງແມ່ຕູ້ ໂອ້ ຫຼັບດີແທ້ ຍຸງກັດໄດ ກາງມຸ້ງ ໃຫ້ຍາກິນຂະໜົມ ໃຫ້ຍາກິນຂະໜົມແລ້ວຈະເພິ່ນຫຼັບ ເພິ່ນບໍ່ມີເງິນຊື້ຂະໜົມໃຫ້ ເພິ່ນຍັງສັ່ງວ່າເລີຍ ບໍ່ເຫັນອ້າຍມາແລ້ວເອົາຂະໜົມມາໃຫ້ກິນນີ້ ເດັກນ້ອຍເພິ່ນວ່າ ອໍ ນີ້ເວົ້າຫວາ? ອໍ ບໍ່ເຫັນມາໃໝ່ ເນາະ ບໍ່ໄດ້ກິນຂະໜົມແລ້ວຊີ້ເນາະ ແມ່ນ ໂອ້ ງ່ອງທ່າອ້າຍຢູ່ບໍ່? ເວົ້າເກັ່ງ ເວົ້າເກັ່ງເນາະ ແຕ່ເວົ້າພາສາມົ້ງເນາະ ນ້າຈຶ່ງແວະມາຫາອີກ ນ້າຈຶ່ງມາຫຼິ້ນອີກ ມາຖາມຂ່າວອີກເດີ ນັ້ນແຫຼະ ລູກຫຼານກັບກ່ອນໄດເນາະ ໄປເຈເດີ ໄປເຈແລ້ວໄດເດີ ໄປດີເດີ ໂດຍ ມາຢາມແມ່ເຖົ້າເດີ ໂດຍ ຢາມແມ່ເຖົ້າອີກເດີ ໂດຍ ສູ້ໆເດີ ໂດຍ ຕໍ່ໄປບໍ່ຄິດຫຼາຍ ຄິດຫຼາຍກະ ເຮົາກໍເຈັບສະໝອງລະລ້ານ ບໍ່ຄິດກໍຢາກໃຫ້ຄິດເນາະ ຄັນຜູ້ທີ່ຢາກມີອະນາຄົດທີ່ດີກໍຢາກຄິດໜ້ອຍໜຶ່ງຫັ້ນແຫຼະ ຄັນຄົນທີ່ຢູ່ໄປແບບໃຫ້ລອດມື້ລອດເວັນໄປກໍບໍ່ຄິດກໍໄດ້ ຢູ່ແບບທຳມະດາໄປ ແຕ່ລະມື້ຜ່ານໄປ ຜ່ານໄປ ຫຼານເຈົ້າເຫຼືອຕົວເນາະ ລາວໃຊ້ແນ່ເນາະ ຢາກເອົາໄປເຈ ໄປດີເດີ ໂດຍ ໄປ ນ້ອງລະ ໄປເຈເອີຍເດ ເລເຈົ້າມາຈາກອາໂຕດອ ຢາໄປຂອງລາວມາຕາໃສ ໃຫ້ອັນເວົ້າເປັນພາສາມົ້ງໄດ້ບໍ່? ໃຫ້ອັນຫຼານເຂົານີ້ເວົ້າເປັນພາສາມົ້ງໄດ້ບໍ່? ແບບອວຍພອນໄປ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເວົ້າເປັນພາສາມົ້ງນະ ເພິ່ນເວົ້າພາສາລາວ ຍາກໍໃຫ້ໂອເຈົ້າເລີຍ ຝົງກໍລະຍໍຊົງ ນອກກາຍໍຊົງ ໂອເຈົ້າເລີຍເຕ້ນັ້ນກໍ ໃຫ້ລູກມົ້ງ ໃຫ້ລູກມົ້ງ ໃຫ້ນ້ອງ ໃຫ້ນ້ອງຊົ່ວລອງອວຍພອນເປັນພາສາມົ້ງ ອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນເນາະ ຜູ້ໃຫຍ່ໃຈບຸນເພິ່ນທາງເມກາ ພີ່ນ້ອງເນາະ ລອງເວົ້າເບິ່ງດູ ໂອ້ເຈົ້າ ໄປ ໄປ ໝູ່ມາກອດເຕົ້ານັ້ນເຕົ້າເດີ ໂດຍ ເພິ່ນອວຍພອນ ອວຍພອນໃຫ້ຜູ້ໃຫຍ່ເພິ່ນ ໂດຍ ຂອບໃຈຫຼາຍໆ ເພິ່ນວ່າໃຫ້ ໂດຍ ຂອບໃຈ ໃຫ້ເພິ່ນສ່ຳນີ້ກໍໃຫ້ໄດ້ກັບຫຼາຍໆຄືນໄປ ໂດຍ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ພະເຈົ້າຄຸ້ມຄອງເນາະ ເດີນທາງໄປມາໃຫ້ຕະຫຼອດປອດໄພເດີ ອາຍຸໝັ້ນຂວັນຍືນ ສາທຸ ກັບກ່ອນເດີ ບາຍບາຍເຈນະ ລູກຫຼານກັບກ່ອນເດີ ບາຍ ເວລາຈຶ່ງມາຢ້ຽມຢາມຖາມຂ່າວ ມາຢາມແມ່ ເຖົ້າອີກເດີ ໂດຍ ສະບາຍດີເດີ ໂດຍ ສະບາຍ. ໂອ້ ນອນຫຼັບດີຂະໜາດເນາະຫຼານ. ເບິ່ງນ້ອງໜ່ອຍເດີ. ໂອ້ຍ ຢູ່ນີ້ຍັງແຈ້ງຢູ່. ໂອ້ ອອກມານອກລະແຈ້ງເນາະ. ແຈ້ງເລີຍ. ເອົາ ພີ່ນ້ອງເນາະ ດຽວເຮົາມາເບິ່ງທາງໜຶ່ງກ່ອນນີ້. ເຮືອນກໍຈົນຊິພັງໝົດແລ້ວພີ່ນ້ອງເນາະ ເຫັນບໍ່? ຫຍ້າຕົວນີ້ຫຼາຍໆປີແລ້ວເບິ່ງ. ຫຼານຊາຍກໍບໍ່ເບິ່ງບໍ່ແຍງອີ່ຫຍັງເລີຍພີ່ນ້ອງເນາະ. ແຕ່ຕົວນີ້ມັນກໍ ມັນພອຍ ມັນອັນນັ້ນໝົດແລ້ວ ເນົ່າແລ້ວເນາະ. ແມ່ນ ນີ້ ເອົາມາໄດ້ຫຼາຍປີແລ້ວ. ຝົນຕົກມາກໍປຽກເບິດແລ້ວນີ້ນະ. ແມ່ນ. ມີແຕ່ຫຼານໃພ້ເປັນເສົາຫຼັກຂອງຄອບຄົວເນາະ. ແມ່ນ. ເຮັດຜູ້ດຽວ ໃຫ້ຜົວ ໃຫ້ແມ່ຕູ້ ໃຫ້ຫຼານນ້ອຍເນາະ. ແມ່ນ. ສູ້ຊີວິດແຮງເນາະ ເມຍຂອງຫຼານຊາຍເນາະ. ແມ່ນ. ໂອເຄ ມັນຊິມືດຊິຄ່ຳແລ້ວພີ່ນ້ອງ ດຽວເຮົາກັບບ້ານກັນກ່ອນເນາະ ນ້ອງຫຼ້າເນາະ. ໂດຍ. ຂອບໃຈຂອບຄຸນນ້ອງຫຼ້າເດີ ໂດຍ ທີ່ຊ່ວຍແປພາສາມົ້ງໃຫ້ເນາະ. ເອົາຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ ບາຍ.